ສະບາຍດີ, ຂ້າພະເຈົ້າ ສຸກສະໝອນ ພົມມະລັງສີ, ອາຍຸ 33 ປີ, ປັດຈຸບັນຢູ່ບ້ານຕານມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ. ຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ໄດ້ກັບມາສະແດງໜັງບົດເລື່ອງສັ້ນອີກຄັ້ງ, ເຊິ່ງວ່າບົດເລື່ອງນັ້ນຊື່ວ່າ ຈົນກວ່າຟ້າຈະສົດໃສ. ຂ້າພະເຈົ້າກັບມາຮັບບົດເປັນແມ່ອີກຄັ້ງເນາະ, ຄືປັດຈຸບັນນີ້ຂ້າພະເຈົ້າກໍ 33 ປີ ແຕ່ວ່າຮັບບົດເປັນແມ່ອາຍຸ 50 ປີຂຶ້ນເມືອ. ຖາມຄວາມຮູ້ສຶກ, ຂ້າພະເຈົ້າຮູ້ສຶກວ່າບົດເລື່ອງນີ້ມັນສະແດງໃຫ້ເຫັນເຖິງຄວາມຮັກ, ຄວາມຫ່ວງໃຍ, ຄວາມຜູກພັນລະຫວ່າງພໍ່ແມ່ລູກ ແລະ ສະແດງເຫັນເຖິງໄພສັງຄົມປັດຈຸບັນນີ້ຂອງເຮົາເນາະ. ເຊິ່ງວ່າໃນນັ້ນ ຄວາມຍາກຄວາມງ່າຍມັນກໍມີຖົມເທໄປ, ຄືດັ່ງທີ່ເຮົາຈາກ 33 ປີມາແຕ່ງໜ້າເຮັດເປັນ 50 ປາຍປີ, ເຮົາແຕ່ງເອງກໍຖືວ່າຜ່ານພົ້ນໄປດ້ວຍດີຢູ່ເນາະ. ແລະ ອັນທີສອງ ຄວາມຍາກກໍຄືສາກດຣາມາ ຕ້ອງປະສານກັນ, ຕ້ອງມີຄວາມຮ່ວມຈິດຮ່ວມໃຈກັນ ເພື່ອຈະເຮັດອອກມາໃຫ້ໄດ້ດີ. ແລ້ວບັນຍາກາດທີ່ເຮົາສະແດງນະ, ບັນຍາກາດທີ່ເຮົາສະແດງຄຶກຄື້ນ ແລ້ວກໍມ່ວນຫຼາຍ, ເຊິ່ງວ່າທີມງານທຸກຄົນຮ່ວມຈິດຮ່ວມໃຈກັນ, ສາມັກຄີກັນ ເຮັດວຽກເພື່ອໃຫ້ຜົນງານຂອງເຮົາອອກມາດີທີ່ສຸດ. ສະນັ້ນ ຂໍອະນຸຍາດຝາກຜົນງານໄວ້ກັບທຸກທ່ານເນາະ, ມີແຕ່ຂໍໃຫ້ທຸກທ່ານເຊີນຊວນຊົມຢູ່ຢູທູບພວກເຮົາ, ແລ້ວຂໍໃຫ້ກົດໄລກົດແຊໃຫ້ທາງພວກເຮົາແດ່ເນາະ. ຂອບໃຈຫຼາຍໆ.